ໄດ້ເຮັດເຄື່ອງໝາຍ ເຮັດເຄື່ອງໝາຍຕາມຕົ້ນໄມ້ຈັ່ງຊີ້ ເພື່ອໃຫ້ຄົນບໍ່ຫຼົງທາງ ຫຼົງທາງ. ຂຶ້ນມາໄດ້ຊັ້ນໜຶ່ງ ແລ້ວກະເປັນອີກຈຸດໜຶ່ງທີ່ເພິ່ນໝາຍໄວ້. ນີ້ຄັບ ມັນແໜ້ນໜາດີເດ້. ມັນຈະມີຮ່ອງຮອຍ ເປັນຮູເປັນຫຍັງ. ສະບາຍດີທຸກຄົນ, ຕອນນີ້ບົວເງິນຢູ່ທີ່ຫຼັງພູຫຼວງເນາະ. ສະຖານທີ່ນີ້ກໍເປັນສະຖານທີ່ຫຼົບໄພ ແຕ່ຄາວສະໄໝຕໍ່ສູ້ກູ້ຊາດແຕ່ສະໄໝກ່ອນ, ແຕ່ຄາວສະໄໝສົງຄາມ. ຈຸດໜຶ່ງເນາະ ທີ່ຫຼົບໄພຂອງທ່ານຄຳໄຕ ສີພັນດອນເນາະ ໃນສະໄໝກ່ອນ ໃນຄາວເພິ່ນຕໍ່ສູ້ ແລ້ວກະມີທີ່ຫຼົບໄພ ມີທີ່ກຳບັງເນາະ ວ່າມັນຊິເປັນແບບໃດ. ບົວເງິນເຊື່ອວ່າຫຼາຍຄົນເນາະ ຫຼາຍຄົນຍັງບໍ່ໄດ້ເຫັນກັບຕາ ແລະ ບໍ່ເຄີຍມາຈັກເທື່ອເນາະ, ກະຕິດຕາມເບິ່ງໃນຄລິບນີ້ໄດ້ເນາະ. ດຽວມື້ນີ້ບົວເງິນກະຊິພາໄປສຳຫຼວດເບິ່ງ ໄປຕິດຕາມນຳກັນ ຫຼັງພູຫຼວງເນາະ. ກຳລັງຊິເດີນທາງ ກຳລັງຊິຫາທາງຂຶ້ນໄປບ່ອນຖ້ຳ ຫຼືວ່າທີ່ຫຼົບໄພຂອງທະຫານທີ່ເພິ່ນຕໍ່ສູ້ໃນສະໄໝກ່ອນນະເນາະ. ບົວເງິນກໍເຄີຍມາແລ້ວຄັ້ງໜຶ່ງ ແຕ່ວ່າກະດົນເຕີບ, ແຕ່ວ່າກະຊ່ວງນັ້ນກໍຄືຊິໄດ້ເຫັນຢູ່ຄລິບ, ແຕ່ວ່າມື້ນີ້ກໍມາອີກເທື່ອໜຶ່ງເນາະ. ຊິເອົາແບບລະອຽດໃຫ້ທຸກຄົນໄດ້ເບິ່ງນຳກັນພີ່ນ້ອງ. ຊ່ວງນີ້ກໍເປັນຊ່ວງທີ່ລະດູໃບໄມ້ຫຼົ່ນເນາະ, ໃບໄມ້ຫຼົ່ນ ແລ້ວກໍບໍ່ມີຜູ້ຄົນມາທ່ຽວມາຍ່າງຢູ່ເທິງພູສູງນີ້ນະເນາະ. ພຸ້ນແຫຼະ ຈອມພູຢູ່ເທິງພຸ້ນແຫຼະ ຍັງມີນ້ຳໄຫຼຢູ່ເນາະ. ມື້ນີ້ມາຜູ້ດຽວ ແລ້ວມາມັນກໍມີປ້າຍໃຫ້ເຮົາຍ່າງຂຶ້ນໄປເນາະ, ປ້າຍບອກທາງ. ແຕ່ວ່າໄລຍະທາງຈາກພື້ນດິນພຽງຢູ່ທີ່ພື້ນທີ່ຕ່ຳນີ້ ເຮົາຍ່າງຂຶ້ນມານີ້ກໍປະມານ 600-700 ແມັດເນາະ, 600-700 ແມັດ ແລ້ວຍ່າງຂຶ້ນມານີ້. ແຕ່ວ່າກະຈາກຈຸດທີ່ເຮົາມາເປີດຄລິບນີ້ ຊິຍ່າງຂຶ້ນໄປນີ້ກະຍັງອີກໄກພໍສົມຄວນເດ້ພີ່ນ້ອງ. ໃຊ້ເວລາຍ່າງຂຶ້ນໄປກະເກືອບເປັນຊົ່ວໂມງກວ່າຊິຮອດເດ້. ທຸກຄົນລອງເບິ່ງນະ ກະຍັງເປັນປ່າທີ່ອຸດົມສົມບູນເດ້. ມີປ່າໄມ້ແໜ້ນໜາ ແລ້ວກະຜູ້ຄົນຊາວບ້ານຈະບໍ່ຄ່ອຍໄດ້ຕັດຕົ້ນໄມ້ແຖວເຂດນີ້. ກຳລັງຊິຍ່າງຂຶ້ນໄປຜູ້ດຽວພີ່ນ້ອງ, ຂຶ້ນໄປຖ້ຳ. ປົກກະຕິນະ ເຮົາຈະບໍ່ເຄີຍມາຜູ້ດຽວຈັ່ງຊີ້ເດ້, ແຕ່ວ່າມື້ນີ້ກະມີໂອກາດໄດ້ມາ ກໍເລີຍວ່າຂຶ້ນມາເນາະ. ອັນນີ້ຕອນເພິ່ນສຳຫຼວດນີ້ ເພິ່ນກະໄດ້ເຮັດເຄື່ອງໝາຍ ເຮັດເຄື່ອງໝາຍຕາມຕົ້ນໄມ້ຈັ່ງຊີ້ ເພື່ອໃຫ້ຄົນບໍ່ຫຼົງທາງ ແລະກະເພື່ອເປັນເຄື່ອງໝາຍໃນການເດີນປ່າ. ເຮົາເດີນປ່າຄັ້ງນີ້ກະບໍ່ມີຫຍັງຫຼາຍ ມີແຕ່ນ້ຳຕິດໂຕເດ້. ສະບຽງອີ່ຫຍັງກະບໍ່ໄດ້ເອົາມາ. ຖືວ່າມາຮອດນີ້ນີ້ ເຮົາຈະຮູ້ສຶກວ່າເປັນບ່ອນທີ່ອຸດົມສົມບູນແທ້ ໂດຍແທ້ ແລ້ວກໍມີສຽງນົກ ສຽງສັດປ່າຮ້ອງ ແລ້ວກໍງຽບດີ. ອາກາດບໍລິສຸດເຢັນສຸດຢູ່ໃນພື້ນທີ່ເຂດນີ້. ນີ້ຄືຈຸດເຮົາທີ່ຊິຍ່າງຂຶ້ນໄປນີ້ ເປັນຄ່ອຍເປັນສັນຂຶ້ນໄປເລີຍ. ເຮົາເຊື່ອວ່າຫຼາຍຄົນທີ່ຍັງບໍ່ທັນໄດ້ ມາແລ້ວກໍບໍ່ທັນໄດ້ເຫັນເນາະ. ຄົນລອງສັງເກດເບິ່ງ ເຂດນີ້ຈະເປັນປ່າ ແຕ່ວ່າຕົ້ນໄມ້ຈະບໍ່ໃຫຍ່ຫຼາຍ ຕົ້ນໄມ້ຈະສ່ຳພໍດີ ມີແຕ່ຕົ້ນນ້ອຍ. ແຕ່ວ່າຖາມວ່າຂຶ້ນມານີ້ເມື່ອຍບໍ່? ຍອມຮັບວ່າສຸດໆແຫຼະ ສຸດເມື່ອຍກວ່າຊິຂຶ້ນມາຮອດເຄິ່ງທາງ ຂຶ້ນມາໄດ້ຊັ້ນໜຶ່ງ ແລ້ວກະຊິຂຶ້ນໄປອີກ. ນີ້ ເຮົາຕ້ອງຂຶ້ນໄປຕາມເຄື່ອງໝາຍ. ອັນນີ້ກໍຄືເຄື່ອງໝາຍເພິ່ນມັດໄວ້ ຜູກໄວ້ນີ້ ໜ້າຈະຕົງໄປ. ເຢັນດີນະທຸກຄົນເອີຍ. ອາດຈະໄດ້ຍິນແຕ່ສຽງສັດປ່າ. ອັນນີ້ກໍເປັນອີກຈຸດໜຶ່ງທີ່ເພິ່ນໝາຍໄວ້. ເຄື່ອງໝາຍ. ແຕ່ວ່າຖ້າຄົນສຸຂະພາບບໍ່ແຂງແຮງປານໃດນີ້ ຍ່າງຂຶ້ນມານີ້ ເຊື່ອວ່າຈະຂຶ້ນມາບໍ່ລອດ ແລະກໍບໍ່ຮອດອີ່ຫຼີເດ້. ອັນນີ້ເຮົາຂຶ້ນມາເຄິ່ງທາງເລີຍ ຈາກຈຸດພື້ນດິນຂຶ້ນມານີ້ກໍປະມານ 600 ແມັດ ກໍມີທີ່ພັກ ກໍເລີຍນັ່ງພັກປະມານຊົ່ວໂມງໜຶ່ງເລີຍ ຈັ່ງວ່າຂຶ້ນມາຍ່າງຕໍ່. ນີ້ແຫຼະເສັ້ນທາງ ເປັນສັນຂຶ້ນເຂົາເລີຍ. ມີແຕ່ປ່າ ອາກາດເຢັນດີເດ້ເຂດນີ້. ໄດ້ສຳຜັດກັບທຳມະຊາດອີກເທື່ອໜຶ່ງ. ແຕ່ວ່າປ່ານີ້ ປ່າທາງບ້ານເຮົາກັບປ່າທີ່ຢູ່ບົນພູເຂົາຈັ່ງຊີ້ນີ້ ມັນຈະແຕກຕ່າງກັນເນາະ. ຢູ່ແບບວ່າຢູ່ບົນພູເຂົາຈັ່ງຊີ້ນີ້ ມັນເປັນປ່າທີ່ ປ່າໄມ້ນະ ມັນຊຸ່ມເຢັນ ອາກາດມັນຈະເຢັນເດ້ ອາດຈະມີລົມພັດມາຕະຫຼອດ ແລະ ອາກາດຈະເຢັນດີ. ຫາທີມງານຊິຂຶ້ນໄປກໍບໍ່ໄດ້ ບໍ່ມີ ຈຳເປັນຕ້ອງໄດ້ຂຶ້ນຜູ້ດຽວເລີຍ. ພີ່ນ້ອງທ່ານໃດຢາກເຫັນເນາະ ຫຼືວ່າບໍ່ເຄີຍມາແຕ່ກ່ອນນີ້ກໍຝາກຕິດຕາມເບິ່ງຄລິບນີ້ໃຫ້ຈົບພີ່ນ້ອງ. ກໍຊິໄປຈົນຮອດຈຸດໝາຍປາຍທາງພຸ້ນແຫຼະ. ມັນເປັນສັນ ເປັນຄ່ອຍຂຶ້ນມາ. ນ້ຳສອງຕຸກຂຶ້ນມານີ້ກະຫອບເມື່ອຍ. ຂຶ້ນມາໄດ້ລະດັບໜຶ່ງ ອາດຈະແນມເຫັນພະລານຫີນ ກ້ອນຫີນຂະໜາດໃຫຍ່ ມີຫຼາຍ. ເຄື່ອງມາໃຫ້ ຂຶ້ນໄປ. ເໝາະກັບການມາທ່ຽວປ່າເດ້ ເຂດນີ້. ຕົ້ນໄຮເນາະ ຕົ້ນໄມ້ໃຫຍ່ ແລ້ວກໍມີກ້ອນຫີນຂະໜາດໃຫຍ່. ໃຜທີ່ຍັງບໍ່ເຄີຍມາກໍລອງມາສຳຜັດເບິ່ງໄດ້ ມາຍ່າງປ່າ ມາເດີນປ່າ. ຮູ້ສຶກວ່າເຢັນຂຶ້ນມາ ແຕ່ກໍບໍ່ແນ່ໃຈວ່າທາງນີ້ເຮົາຊິໄປທາງໃດຕໍ່. ສັດປ່ານີ້ຄືຊິຫຼາຍຢູ່ທາງນີ້. ລອງໄປທາງນີ້ຕໍ່ເບິ່ງ ແມ່ນຢູ່ບໍ່? ອັນນີ້ເປັນຍາມທີ່ໃບໄມ້ຫຼົ່ນ. ໃບໄມ້ຫຼົ່ນ ແລ້ວກະເວລາເຮົາຍ່າງ ມັນຈະມີສຽງດັງກອບແກບກອບແກບຈັ່ງຊີ້ແຫຼະ. ຂຶ້ນມານີ້ ເພາະວ່າທີ່ນີ້ກໍຄື ຕາມທີ່ໄດ້ຍິນຜູ້ເພິ່ນເລົ່ານະ ຕາມຄ່າວໆກໍມີຮ່ອງຮອຍປະຫວັດສາດການຕໍ່ສູ້ ແລ້ວກະທີ່ຫຼົບໄພໃນຄາວສະໄໝນັ້ນ. ເຮົາກໍເລີຍວ່າຢາກມາເບິ່ງ ມາສຳຜັດໂດຍຕົວເອງ. ຂຶ້ນມານີ້ ເຮົາຈະເຫັນແຕ່ພະລານຫີນ ຊອກຫີນ ໂງ່ນຫີນຢູ່ເທິງນີ້. ເດີນໜ້າຕໍ່ໄປທຸກຄົນເອີຍ. ເປັນສັນຂຶ້ນໄປອີກ. ໂອ້ ນີ້ ໜ້າຈະຖືກຢູ່ ເຮົາຂຶ້ນມາ ມີເຄື່ອງໝາຍ. ເຮົາມານີ້ໜ້າຈະຖືກທາງຢູ່ ວ່າມີເຄື່ອງໝາຍ ແຕ່ວ່າຈະບໍ່ຄ່ອຍມີຄົນຂຶ້ນມາ. ທາງລົງແລ້ວບາດນີ້. ໂອ້ໂຕ ຂະໜາດໃຫຍ່. ທາງໃດອີກບາດນີ້? ທາງນີ້. ມັນຕ້ອງຊຳນານກັບເສັ້ນທາງ, ຖ້າບໍ່ຊຳນານນີ້ ອາດຈະຫຼົງປ່າ ຕິດຢູ່ໃນປ່ານີ້ໄດ້. າຈະຂຶ້ນມາໄດ້ລະດັບໜຶ່ງເລີຍ. ຖ້າເຮົາບໍ່ຈື່ເສັ້ນທາງລົງມານີ້ ແຍ່ແນ່ນອນເດ້ນີ້. ໂອ້ ປາດໂທ້ ເກືອບຫຼຸດທຸກຄົນ. ເຮົາຈະຂຶ້ນແບບບໍ່ພັກເລີຍມື້ນີ້. ຂຶ້ນຕໍ່ໄປເລີຍ. ດ້ານຫຼັງເປັນສັນຂຶ້ນມາ. ຊ່ວງນີ້ງຽບເຫງົາ ບໍ່ມີຜູ້ຄົນ ສົມກັບວ່າສະຖານທີ່ລັບແຕ່ຄາວສະໄໝສົງຄາມອີ່ຫຼີເດ້ນີ້. ແນມບ່ອນໃດມີແຕ່ໂງ່ນຫີນ ຜະລານຫີນ. ເປັນກ້ອນຫີນຂະໜາດໃຫຍ່ເນາະ. ເປັນໜ້າຜາ ເປັນຫຼືບເປັນສັນ. ເຮົາມານີ້ໜ້າຈະຮອດຖ້ຳ ແລະ ຮອດຈຸດເປົ້າໝາຍ. ຮອດຈຸດເປົ້າໝາຍ. ຕອນນີ້ເຮົາມາຮອດຈຸດເປົ້າໝາຍແລ້ວທຸກຄົນ. ມັນຄືສະຖານທີ່ຫຼົບໄພ ຫຼືເອີ້ນອີກຢ່າງໜຶ່ງວ່າເປັນຖ້ຳທີ່ຫຼົບໄພແຕ່ຄາວສະໄໝສົງຄາມເນາະ ແຕ່ຄາວຕໍ່ສູ້ໃນສະໄໝກ່ອນ. ເຮົາຈະແນມເຫັນເບິດສອງອັນນີ້ ບໍ່ວ່າຈະເປັນອີ່ຫຍັງລະ ອີ່ຫຍັງທີ່ວ່າມັນຍິງເຂົ້າມານະ ໜ້າຈະບໍ່ທຳລາຍອີ່ຫຍັງມັນບໍ່ໄດ້ດອກ. ຂ້າງໃນນີ້ຄືຖ້ຳ ແຕ່ວ່າເຮົາກະມາຜູ້ດຽວທຸກຄົນ ບໍ່ແນ່ໃຈວ່າມີຫຍັງຢູ່ຂ້າງໃນເດ້. ອັນນີ້ຄືຖ້ຳ. ບໍ່ວ່າຈະລູກປືນ ລູກຈະຫຼວດນີ້ ກະບໍ່ສາມາດທີ່ມັນຈະທຳລາຍນີ້ໄດ້ນະເນາະ. ທຸກຄົນເບິ່ງເອົາ ມັນເປັນຖ້ຳ ເປັນກ້ອນຫີນ ມັນອອກມາແລ້ວຂ້າງໃນ ມັນຈະເປັນແບບເຮືອນ. ອັນນີ້ກໍມັນແໜ້ນໜາດີເດ້. ມີສາມຊັ້ນ ເທິງມີສາມຊັ້ນ ກໍເປັນຊັ້ນຫີນອີກຢູ່ຂ້າງໃນ. ນີ້ຄືສະຖານທີ່ຫຼົບໄພ ແຕ່ຄາວສະໄໝສົງຄາມເພິ່ນເນາະ ຈະຢູ່ຂ້າງໃນນະ ແຕ່ກ່ອນຫີນຈະບໍ່ທັນມາໂຍດລົງຫຼາຍປານນີ້ໃນສະໄໝກ່ອນ ແຕ່ວ່າມັນຫຼາຍຜ່າຫຼາຍປີແລ້ວ ແຕ່ຄາວສົງຄາມ ແຕ່ວ່າກໍຍັງເປັນຖ້ຳກະປະມານ 7 ແມັດເນາະ ຄວາມເລິກ 7 ແມັດແນ່ນີ້ ນີ້ໄຫຼມາຈາກ ຖ້າວ່າໄຫຼມາຈາກນີ້ກະ 8 ແມັດ 8 ແມັດ 10 ແມັດນີ້ແຫຼະ ຖືວ່າເລິກພໍສົມຄວນນະ ຖ້ຳນີ້. ເປັນບ່ອນເລິກ ເລິກພໍສົມຄວນຖ້ຳ. ມາເຫັນຕົວຈິງເລີຍ. ອັນນີ້ຄືບ່ອນເກັບຂີ້ເຫຍື້ອ ເສດຂີ້ເຫຍື້ອທີ່ຄົນທີ່ມາທ່ຽວນີ້ມາເບິ່ງ. ບໍ່ກ້າເຂົ້າໄປຂ້າງໃນ. ອັນນີ້ຈາກກ້ອງນີ້ຈະບໍ່ເລິກປານໃດ ແຕ່ວ່າຖ້າເຮົາມາສຳຜັດໂດຍຕົວຈິງນີ້ຖືວ່າເລິກເດ້ ແໜ້ນໜາດີ ແລ້ວກໍມີຮາກໄມ້ເຕັມທັງໃນ. ແລ້ວກະຍາມຊ່ວງລະດູຝົນນະ ຈະມີນ້ຳໄຫຼລອດພື້ນນີ້ອີກ. ນີ້ຄືສະຖານທີ່ທາງດ້ານນອກ ເປັນໜ້າຜາເບິດ ເໝາະກັບທີ່ຫຼົບໄພຄັກອີ່ຫຼີຢູ່ນີ້. ແລະນີ້ທຸກຄົນເອີຍ ນີ້ຄືສະຖານທີ່ຫຼົບໄພໃນການປະຕິບັດແຕ່ຄາວສະໄໝສົງຄາມ ການຕໍ່ສູ້ແຕ່ສະໄໝກ່ອນເນາະ ກະເປັນອີກຈຸດໜຶ່ງ ເປັນອີກບ່ອນໜຶ່ງທີ່ມີເລື່ອງລາວເລົ່າມາແຕ່ປະຫວັດສາດ ແລ້ວກະຈົນລູກຫຼານໄດ້ເຫັນຈົນຮອດປັດຈຸບັນນີ້. ກະຄືນີ້ຄືອີກບ່ອນໜຶ່ງທີ່ຢູ່ທາງລາວໃຕ້ເນາະ ຢູ່ທີ່ເມືອງສະໜາມໄຊ ບ້ານອຸດົມໄຊ ແຂວງອັດຕະປື ພີ່ນ້ອງ. ຄືຖານທີ່ໝັ້ນການປະຕິວັດລາວເຂດໃຕ້ ແຕ່ຄາວສະໄໝທ່ານຄຳໄຕ ສີພັນດອນ ເພິ່ນໄດ້ຫຼົບໄດ້ອາໄສຢູ່ໃນນີ້ເນາະ ຫຼືວ່າເປັນທີ່ຫຼົບໄພຈາກສັດຕູຜູ້ມາຮຸກຮານແຕ່ຄາວສະໄໝກ່ອນ. ກໍຖືວ່າແໜ້ນໜາດີ. ທຸກຄົນທີ່ໄດ້ເບິ່ງຄລິບນີ້ ຖ້າຢາກມາເບິ່ງ ຢາກມາສຳຜັດໂດຍຕົວເອງ ຢາກເຫັນຕົວຈິງ ກໍມາໄດ້ທຸກຄົນເລີຍ. ຈາກຈຸດນີ້ໄປ ລ່ອງໄປຫາພື້ນດິນພຽງ ຫຼືວ່າໝູ່ບ້ານ ກະປະມານ 1 ຫຼັກກວ່າໆ 1 ກິໂລກວ່າໆ ຍ່າງມາຮອດຈຸດນີ້ທຸກຄົນເອີຍເນາະ. ກໍມາທ່ຽວມາເບິ່ງມາຊົມໄດ້ທຸກຄົນ. ຖືວ່າແໜ້ນໜາດີ. ຂ້າງໃນມັນຈະແປນນະ ມັນຈະມີຮ່ອງຮອຍ ເປັນຮູເປັນຫຍັງ. ເປັນສັນສວຍງາມ ແຕ່ວ່າຂ້າງໃນມັນເປັນຮູເຂົ້າໄປອີກນະ ເຮົາຕ້ອງມີໄຟສ່ອງສະຫວ່າງ ມັນຈັ່ງຊິສາມາດເຂົ້າໄປເບິ່ງໄດ້. ຮອດແລ້ວພີ່ນ້ອງ ຮອດເປັນທີ່ຮຽບຮ້ອຍເນາະ. ທັງໝົດນີ້ກໍຄືທີ່ເລົ່າມາ ແລະກໍຄືທີ່ທຸກຄົນໄດ້ເຫັນພີ່ນ້ອງ. ຄັກແໜ້ນໜາ. ຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມ.